ເອົາ ກວດສອບ ເບື້ອງເທິງນີ້ອອນ ກວດສອບໝໍ້ໄຟເນາະ. ອອບແລ້ວບໍ່? ແມ່ນ. ທາງອາຈານສາຍລົມເດີ ເປີດຫຍັງໃຫ້ໄດ້ ກວດສອບໝໍ້ໄຟເນາະ. ໂອ້ ບໍ່ເຂົ້າຕິ ສີດຳກັບສີແດງກ່ອນເນາະ. ສີດຳກັບສີແດງກ່ອນ. ນີ້ເລີຍກໍໜ້າຈະ ແຍ່ໄປມັນກໍຖືກແລ້ວແຫຼະ ມັນນັ້ນເປັນອັນນັ້ນມັນ. ກວດຮອລເຊັນເຊີເນາະ ກວດໄຟເຂົ້າຮອລເຊັນເຊີ ວ່າຊິໄດ້ຈັກໂວນ. ກໍແຍ່ເຂົ້າບ່ອນລະ ໄດ້ຢູ່. ຈັກປານເມດ ຂະໜາດ ຄື 4.3 ຖືວ່າໄດ້ເກນ. ນີ້ ນີ້ ອັນນີ້ 4.7 4.3. ປິ່ນ ນີ້ຄ່າມາດຕະຖານ. ເບິ່ງຕົວນີ້ໄດ້ ສະຫຼຸບເບິ່ງຕາລາງນີ້ນຳໄດ໋. ເສັ້ນສີແດງກັບສີດຳ ແມ່ນ. 4.7 ເນາະ ຄ່າຄາດເຄື່ອນຢູ່ເນາະ ຖືວ່າຢູ່ໃນເກນ 4 ເນາະ. 4% ຄ່າຄາດເຄື່ອນ 4% 4.3 ກັບເຫຼືອງບັດນີ້ ຖືວ່າໄດ້ ຍັງໄດ້ເນາະ ສ່ຳນີ້ເນາະ. ບັດນີ້ ດຳກັບເຫຼືອງ ດຳ ແບລັກກັບເຢໂລ່ບໍ່ ແມ່ນອາຈານ? ໂອ້ຍ ສີດຳ ສີດຳສຽບໄປເລີຍແມ່. ເບິ່ງເນາະ ສຽບໄລ່ ດຳນີ້ແມ່ນກາວເລີຍເນາະ. ແມ່ນ ສາຍລົບ. ຮູ້ເລື່ອງລະ. ເຢໂລ່ມັນສີເຫຼືອງຫວາ? ແມ່ນແລ້ວ ເຢໂລ່. ຕົວນີ້ດຳກັບເຫຼືອງບັດນີ້ເນາະ. 4.9 4.9 5 ໂວນ. ລອງເຮົາບິດຄ່າໃສ່ໜ້ອຍແມ ຄ່າໃສ່ໜ້ອຍ ໄດ້ບໍ່? 4.9 ຢູ່ເນາະ. 4.9 14 ແຕ່ວ່າຢູ່ໃນເກນນະ. ຍັງ ຢູ່ໃນເກນ. 4.94 ຕ້ອງຂຽນໃສ່ບວກລົບເນາະ ບວກລົບ 4.9 ເນາະ ຖືວ່າຍັງໃນເກນເນາະ. ຕໍ່ມາລະແມ່ນແບັກກັບຫຍັງ ແມ່ນຕົວຈິງ ເພາະວ່າຮໍເຊັນເຊີນະ ມັນຈັບມຸມໄດ້ຕົວດຽວ. ຕອນນີ້ໝູນຕີນຢູ່ເນາະ. ສະເພາະສີເທົາ ສະເພາະຂົ້ວໜຶ່ງ ຂົ້ວຕົວສີຂຽວນີ້ ແມ່ນ ຄັນເຮົາຊິໝູນອັນ ເພາະມັນຈະອ່ານຄ່າຢູ່ໃນນີ້ເນາະ. ທຸກໆ 120 ມັນຈະມີສັນຍານເທື່ອໜຶ່ງອອກມາ ນີ້ເນາະ. ຄັນເຮົາບໍ່ໝູນ ມັນກໍຈັ່ງໃດວ່າເຮົາມັນເພ ບໍ່ແມ່ນໃດ໋. ສູນໆ ມັນເພ ສັ່ງລູກຄ້າປ່ຽນ. ສີຟ້າບັດນີ້ ຂຶ້ນບໍ່? ບໍ່ຂຶ້ນ. ນີ້ ໝູນ ໝູນ ຄ່ອຍໆໝູນເດ້. ໂອເຄ ຖືວ່າປົກກະຕິເນາະ ຮໍເຊັນເຊີບໍ່ມີບັນຫາຫຍັງ. ໂອ້ ໂອເຄ. ບັດນີ້ເຮົາຈະໄປແທກ ໃນນີ້ເນາະ ບັດນີ້ ຄວາມຕ້ານຂອງໂຄດລວດເນາະ. ເຮົາຊິແທກຕົວນີ້ບໍ່? ຕົວນີ້ເຮົາກໍປົດຂົ້ວນີ້ອອກມາ ນີ້ມັນຈະບໍ່ເຊື່ອມ. ຕົວນີ້ເຮົາຈະມາກວດສອບ ບໍ່ນິ່ມຄືຈັ່ງອັນໄຟລິທຽມໃດ໋. ຄວາມຕ້ານທານຂອງໂຄດລວດເນາະ ເວລາມັນປ່ອຍ ກະແສໄຟອອກນະ ມັນບໍ່ມີຕົວ ສາຍທີ່ວ່າສາມເສັ້ນ ໂຕໄຟສາມເພດເນາະ ມັນຈະໂດດ ຍຶກໆ ຊີ້ແຫຼະ. ເຮົາຈະມາກວດຄວາມຕ້ານທານຂອງມັນ. ໂອ້ ບໍ່ມີແຮງລະ. ແທກໂຄດລວດ ຍັງມີຄວາມຕໍ່ເນື່ອງກັນ. 0.5 ໂອມ. ປົກກະຕິຈັກໂອມຕົວນີ້? ປະມານນີ້ແຫຼະ. ຄັນມັນຫຼາຍ ມັນກໍຊັອດຄືກັນໃດ໋. ຄວາມຕ້ານທານມັນສູງ ໂຄດລວດມັນໄໝ້ ມັນເຊື່ອມຄືກັນຫັ້ນນະ. ຄ່າຄວາມຕ້ານທານມັນກໍ ຂຶ້ນຄືກັນ. ອັນນີ້ 0.5 ຫາ 0.6 ຖືວ່າຍັງໃຊ້ງານໄດ້ເນາະ. ໃຊ້ງານໄດ້. ໝາຍໄວ້ໃຫ້ນີ້ ສະໜຸກ ຄັນມາເຮັດລູກສອນຈີ່ເຂົ້າມານີ້ແຮງຄັກ. ເອົາເລັ່ງເດີ ເອົາມືອອກໄດ້ກັນ. ເລັ່ງ ເລັ່ງ ເລັ່ງ. ກຳເບຣກ ປົດລັອກເດີ. ເລັ່ງ ໄປລະ. ເປັນໄດ້ບໍ່ແດງ? ລອງກັນ ຕົວນັ້ນຄືບໍ່ຂຶ້ນ ບໍ່ຂຶ້ນ 600 ເລີຍ. ໂອ້ ຂຶ້ນໄດ້ຈໍໄປເລີຍ. ສະຫຼຸບ.